ສາວຕາກຳລັງປີ້ງຫຍັງນີ້? ບໍ່ແມ່ນສາວຕາ. ເອີ ເນາະ ເອີ ສາວຕີ້ ນ້ອງຕີ້ເນາະ. ແມ່ນ. ເອີ ລືມຊື່. ໂອ້ຍ ເຫັນແຕ່ຄລິບບ່າວຫຼ້າຖ່າຍ ພີ່ນ້ອງເອີຍ ເພິ່ນຈົນລືມຊື່ ພີ່ນ້ອງ ນ້ອງຕີ້ເພິ່ນເນາະ. ເພິ່ນປີ້ງໝາກເຜັດ ພີ່ນ້ອງ. ໂອ້ ເຜັດ ຫອມໆ. ຄິດບໍ່ແມ່ນປາເດ້ນີ້ ພີ່ນ້ອງ ໝາກເຜັດເດ້ນີ້. ຊິລອງກິນເບິ່ງແຫຼະ ນີ້ ເອີ ກິນເບິ່ງ. ໂອ້ ລາວ ຕີ້ ຕີ້. ໂດຍ ໂດຍ ໂອ້ ພໍເພິ່ນບອກຊື່ເນາະ ຍັງບໍ່ຮູ້ຈັກຊື່ນະ. ສຸກແລ້ວ ສຸກແລ້ວຕິນີ້. ແມ່ນ ສຸກແລ້ວ ແລ້ວເນາະ. ໂອ້ ຊິເອົາໄປປົ່ນ. ລູກ ໄປ ເອົາໄປປົ່ນ ພີ່ນ້ອງ. ອັນນີ້ປາ ປາ ນ້ອງສາວຕີ້ເພິ່ນວ່າຊິໄປປົ່ນ ພີ່ນ້ອງເອີຍ ລອງສີມື ປົ່ນປາ ທາງພັນລະຍາຂອງບ່າວໄທບ້ານນອກ ພີ່ນ້ອງ ຊິແຊບສ່ຳໃດເນາະ. ສະບາຍດີ ສະບາຍດີ FC ເນາະ ທັງລາວທັງໄທເນາະ ພີ່ນ້ອງ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ນີ້ເດີ ພີ່ນ້ອງເດີ. ຍາມແລງໆເນາະ ພີ່ນ້ອງ. ຕອນນີ້ບ່າວຜູ້ໄທຢູ່ທີ່ບ້ານ ຫຼືວ່າເຮືອນຂອງບ່າວຫຼ້າເນາະ ບ່າວຫຼ້າໄທບ້ານນອກ ພີ່ນ້ອງເນາະ. ເພິ່ນເຮັດກິນຢູ່ໃນເທິງເຮືອນເພິ່ນເນາະ ພີ່ນ້ອງ. ບໍ່ຮູ້ວ່າເພິ່ນຊິເຮັດຫຍັງກິນເນາະ ພີ່ນ້ອງ. ເພາະວ່ານ້ອງສາວເນາະ ຫຼືວ່າເມຍຂອງບ່າວຫຼ້າເອັກຫັ້ນລະ ພີ່ນ້ອງ ເພິ່ນກຳລັງເຮັດກິນກັບທີມງານ FC ເພິ່ນມາເນາະ ມາຫຼິ້ນເນາະ. ບໍ່ຮູ້ວ່ານ້ອງເພິ່ນ ນ້ອງສາວເພິ່ນເຮັດຫຍັງກິນເນາະ ພີ່ນ້ອງ. ດຽວໄປຕິດຕາມຊົມນຳກັນ ພີ່ນ້ອງ ຢູ່ເຮືອນຂອງບ່າວຫຼ້າເນາະ. ຕອນນີ້ກະມາຮອດເຮືອນບ່າວຫຼ້າເນາະ ພີ່ນ້ອງ. ຮອດເຮືອນບ່າວຫຼ້າເອັກແລ້ວ ພີ່ນ້ອງ ບ່າວຫຼ້າໄທບ້ານນອກ. ສະບາຍດີລູກພີ່. ສະບາຍດີທຸກຄົນ. ໃສແລ້ວບ່າວຫຼ້າ ໄປໃສແລ້ວ? ເພິ່ນໄປຖ່າຍຜູ້ສາວເຮັດກິນຢູ່. ໂອ້ ໃສລະ? ຢາກໄປຖ່າຍກໍໄປຖ່າຍແລ້ວ ຜູ້ສາວເຮັດກິນ. ເອີ ນ້ອງສາວຕີ້ຫັ້ນນະ ໄປໃສລະ? ພຸ້ນ ເພິ່ນຄົວ ເພິ່ນຄົວ ເຮືອນໃຫຍ່ເພິ່ນບໍ? ດຽວບ່າວຜູ້ໄທຊິໄປເບິ່ງນ້ອງສາວເພິ່ນເຮັດກິນເນາະ ຄົວກິນກັບບ່າວຫຼ້າເນາະ ພີ່ນ້ອງ. ບໍ່ຮູ້ບ່າວຫຼ້າເພິ່ນໄດ້ຫຍັງກິນເນາະ ພີ່ນ້ອງ. ບ່າວຫຼ້າເພິ່ນເຮັດກິນກັບນ້ອງສາວຕີ້ເພິ່ນເນາະ ເພິ່ນເຮັດກັບພັນລະຍາເພິ່ນເນາະ ພີ່ນ້ອງ. ໂອ້ ສະບາຍດີບ່າວຫຼ້າ. ສະບາຍດີ. ໂອ້ ໄດ້ຫຍັງກິນນີ້? ຜູ້ສາວກຳລັງເຮັດກິນ. ເອີຍ ເອົາໄດ້ໄໝ? ໂອ້ ສະບາຍດີນ້ອງສາວ ນ້ອງຕີ້. ສະບາຍດີ. ໂອ້ ໄດ້ຫຍັງກິນເນາະ? ໄດ້ປາ. ປາເນາະ. ໂອ້ ອັນນີ້ເປັນນ້ອງສາວເນາະ ພີ່ນ້ອງ ຫຼືວ່າເປັນເມຍຂອງບ່າວຫຼ້າໄທບ້ານນອກລະ ພີ່ນ້ອງເນາະ. ຜູ້ສາວເນາະ ຜູ້ສາວຂອງເພິ່ນນີ້ລະ ພີ່ນ້ອງ. ເອີ FC ຢາກໃຫ້ເຂົາເຫັນທີ່ວ່າ ໂອ້ ຜູ້ສາວ ບໍ່ໄດ້ຕົວະນະ ພີ່ນ້ອງເນາະ. ເປັນເມຍກໍເປັນເມຍເດ້ ໂຕນີ້ບໍ່ຕົວະເດ້ ໂຕນີ້. ມາຖ່າຍໃຫ້ FC ເບິ່ງເນາະ ເພາະວ່າຕອນນີ້ບ່າວຜູ້ໄທມາຢູ່ເຮືອນຂອງບ່າວຫຼ້າເອັກເນາະ ເພິ່ນກໍຕ້ອນຮັບເປັນຢ່າງດີ ພີ່ນ້ອງ. ນີ້ລະກັບພັນລະຍາເພິ່ນເນາະ ອັນນີ້ເປັນເມຍຂອງບ່າວຫຼ້າລະ ພີ່ນ້ອງ. ເພິ່ນເຮັດກິນ ໂອ້ ໄປເບິ່ງ ໂອ້ ໂອ້ ພີ່ນ້ອງ ຕົ້ມປາ ໂອ້ ສຸກແລ້ວເນາະ. ແລ້ວ ອັນນີ້ກໍຫວາຍ ຕົ້ມຫວາຍບໍ່ນີ້ນະ? ແມ່ນ. ໂອ້ ປົ່ນຫວາຍ ຫວາຍ ພີ່ນ້ອງເອີຍ. ແມ່ ຄົວເພິ່ນກຳລັງເຮັດກິນ ພີ່ນ້ອງເອີຍເນາະ. ທີມງານກໍໜ້ານັ່ງຖ້າກິນຢູ່ເທິງເຮືອນພຸ້ນລະ ພີ່ນ້ອງ. ອັນນີ້ກໍເປັນວິວ ພີ່ນ້ອງເອີຍ ຫຼືວ່າພາບລວມທາງບ້ານຂອງບ່າວຫຼ້າເນາະ ບ່າວຫຼ້າໄທບ້ານນອກ ພີ່ນ້ອງ. ກໍສະພາບແວດລ້ອມກໍແບບນີ້ລະ ວິວດີ ພີ່ນ້ອງເອີຍ. ຢູ່ເຂດນອກເຮົາ ວິວດີ ໄທຄືມາ ວິວດີເນາະ ໝູ່ບ້ານບ່າວໄທບ້ານນອກຕະຫຼອດນີ້. ແມ່ນ ຕິດໃຈຜູ້ໃດເນາະ? ຕິດໃຈສາວໆແຖວນີ້ລະ ພີ່ນ້ອງ. ລະຫວ່າງສາວທອງ ສາວນາມ ກະຕິດເບິດຫັ້ນແຫຼະ ແຕ່ວ່າຫຼັກໆແມ່ນບໍ່ຕິດ ພີ່ນ້ອງ ບໍ່ຕິດໃຜເນາະ ແຕ່ວ່າຫຼັກໆແມ່ນມາວຽກເນາະ ວຽກເອົາຄລິບນີ້ລະ ພີ່ນ້ອງ. ວຽກເພິ່ນວ່າອັນນັ້ນ ໃຫ້ FC ເບິ່ງນີ້ລະ ເພາະວ່າ FC ຕ້ອງການຫຼາຍເນາະ. ແມ່ນບໍ່? ແມ່ນໆໆ. ໂຕເອງເດ້ຊະ? ໂຕເອງກໍມີແຕ່ເອົາຄລິບໃຫ້ FC ເບິ່ງຫັ້ນແຫຼະ. ອໍ ບໍ່ຕ້ອງຕິດໃຈເນາະ ເພາະວ່າຫາໃຫ້ FC ຜົນປະໂຫຍດຂອງ FC ລະ ພີ່ນ້ອງເອີຍ. ໂອເຄ ນະ. ໂອ້ໂຫ ເປັດນ້ອຍ ເປັດຂອງບ່າວຫຼ້າແລ້ວນີ້. ບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ. ເປັດບ່າວສັນຍາ ບ່າວສັນຍາເອົາໃຫ້ບໍ່ນີ້? ໂອ້ ໂອ້ ບ່າວສັນຍາ ຖິ່ນເມືອງຊົນ ສອງໂຕ. ໂອ້ ເພິ່ນກະແບບນີ້ລະ ພີ່ນ້ອງ ສະພາບ ນັ່ງຫຼິ້ນຖ້າເດີ ເຮັດຄລິບກ່ອນເດີ ຣີວິວ ພີ່ນ້ອງ. ສາວຕາກຳລັງປີ້ງຫຍັງນີ້? ບໍ່ແມ່ນສາວຕາ. ເອີ ເນາະ ເອີ ສາວຕີ້ ນ້ອງຕີ້ເນາະ. ແມ່ນ. ເອີ ລືມຊື່. ໂອ້ຍ ເຫັນແຕ່ຄລິບບ່າວຫຼ້າຖ່າຍ ພີ່ນ້ອງເອີຍ ເພິ່ນຈົນລືມຊື່ ພີ່ນ້ອງ ນ້ອງຕີ້ເພິ່ນເນາະ. ເພິ່ນປີ້ງໝາກເຜັດພີ່ນ້ອງ. ໂອ້ ເຜັດ ຫອມ ຄິດບໍ່ແມ່ນປາເດ້ນີ້ພີ່ນ້ອງ ໝາກເຜັດເດ້ນີ້. ຊິລອງກິນເບິ່ງແຫຼະ ນີ້ ເດີ ກິນບໍ່? ຄື ໂອ້ ຄືລາວ ຕິ ຕິ ໂດຍ ໂດຍ ໂອ້ ພໍ່ເພິ່ນບອກຊື່ເນາະ ຢ້ານບໍ່ຮູ້ຈັກຊື່ນະ. ສຸກແລ້ວ ສຸກແລ້ວຕິນີ້. ແມ່ນ ສຸກແລ້ວ ແລ້ວເນາະ. ໂອ້ ຊິເອົາໄປປົ່ນ ລູກໄປ ເອົາໄປປົ່ນພີ່ນ້ອງ. ອັນນີ້ປາ ປາ ພີ່ນ້ອງ ນ້ອງສາວຕິເພິ່ນວ່າຊິໄປປົ່ນພີ່ນ້ອງເອີຍ ລອງສີມືທາງພັນລະຍາຂອງບ່າວໄທບ້ານນອກພີ່ນ້ອງ ຊິແຊບສ່ຳໃດເນາະ. ນີ້ ຕອນນີ້ບ່າວຫຼ້າເພິ່ນເອົາໄປພີ່ນ້ອງ ຈັດໄປມື້ນີ້ ພໍ່ຄົວກັບແມ່ຄົວເຮົາສຸດຍອດສີມື ຮຽບຮ້ອຍພີ່ນ້ອງ. ໂອ້ ເພິ່ນຂຶ້ນເຮືອນເພິ່ນແລ້ວ. ນີ້ເປັນເຮືອນຂອງບ່າວຫຼ້າເນາະພີ່ນ້ອງ ບ່າວຫຼ້າໄທບ້ານນອກເນາະ. ສະພາບນີ້ເນາະພີ່ນ້ອງ. ອໍ ນ້ອງສາວເພິ່ນກຳລັງຊິປົ່ນ ປົ່ນປາບໍ່ນີ້ເນາະ? ບໍ່ ປົ່ນຫວາຍ. ປົ່ນຫວາຍບໍ່? ໂອ້ ພີ່ນ້ອງ ອັນນີ້ຊິປົ່ນປາ ປົ່ນປາພີ່ນ້ອງ ເພິ່ນຊິປົ່ນຫວາຍອີກພີ່ນ້ອງ. ອໍ ມື້ນີ້ສຸດໆເລີຍນີ້ ຫວາຍພີ່ນ້ອງ ເພິ່ນຊິປົ່ນເນາະ ນ້ອງສາວເພິ່ນຊິປົ່ນສູ່ກິນພີ່ນ້ອງເອີຍ ກັບທີມງານ ແລ້ວກະກັບ FC ເພິ່ນເນາະພີ່ນ້ອງ. ໄປເມືອງນອກພຸ້ນ. ຫວາຍເອົາມາໃສ່ ເອົາມາແຕ່ສວນບໍ່? ແມ່ນ ສວນຢູ່ຕະຫຼາດ. ສວນ ສວນຢູ່ຕະຫຼາດບໍ່? ແມ່ນ. ເອີ ຊື້ເອົາ. ແມ່ນ ຊື້ເອົາ. ໂອ້ ເນາະ ຊື້ເອົາໃນຫວາຍ ບໍ່ໄດ້ຫາເອົາພີ່ນ້ອງ ຊື້ເອົາ. ໃຊ່ລະ ລູກສາວນອນບໍ່? ໄປຫຼິ້ນລະ. ໂອ້ ດຽວລໍຊິມສີມືຈັກໜ້ອຍພີ່ນ້ອງ ວ່າຊິແຊບຫຼືບໍ່ແຊບເນາະພີ່ນ້ອງ. ລໍໄປຕິດຕາມນຳກັນຈັກໜ້ອຍເນາະພີ່ນ້ອງ. ສະໜິດ ສະໜິດ. ເອີ້ນເພິ່ນມາກິນນຳບໍ່ ເຮັດຈັ່ງໃດ ແລ້ວແຕ່ໂຕນະ. ເອີ ໃຊ່ ໃຊ່ ເພິ່ນໄປເລີຍ. ເຮົາກໍມີເບຍມາສອງແກັດຢູ່. ເອີ ຈັກໜ້ອຍຊິໂທຫາລາວ ຈັກໜ້ອຍລາວມາ. ທີມງານກິນນ້ຳກິນໃນພີ່ນ້ອງເອີຍ ນັ່ງກິນ ລໍຖ້າກິນເຂົ້າເນາະພີ່ນ້ອງ. ກະສະໜິດແລ້ວ. ເປັນໃດ ກັບຫຼືນອນ? ຫື? ກັບຫຼືນອນ? ກັບກໍໄດ້ ນອນກໍດີ. ເອີຍ ມີກໍຢູ່ ເລິກອີ່ຫຼີ ທີມງານນີ້ສາຍຈວດ. ເພິ່ນວ່ານອນກໍດີນະ ເພາະວ່າເພິ່ນມີແລ້ວ. ບໍ່ ໄປປູກມັນຊ່ອຍສາວນ້ຳ ແລ້ວສາວນ້ຳວ່າຊິຫອມແກ້ມ. ເອີຍ ສາວນ້ຳວ່າຊິຫອມແກ້ມເພິ່ນເນາະ ເພິ່ນກໍເລີຍດີໃຈ ເພິ່ນຊິໄດ້ນອນ. ເອີ ເພິ່ນ ພີ່ນ້ອງເອີຍ ກັບກໍໄດ້ ນອນກໍດີ. ເອີ ແມ່ນໆ ໆ ກັບກໍໄດ້ ນອນກໍດີ ມີ. ຕອນນີ້ກະທີມງານກຳລັງນັ່ງຈິບໆເນາະພີ່ນ້ອງ ກິນນ້ຳກິນໃນ ນ້ຳເຢັນໆ ພີ່ນ້ອງ ອາກາດຮ້ອນ ກະນັ່ງກິນກັບທີມງານເພິ່ນ ເບົາຫຼ້າ ເບົາຫຍັງນີ້ເນາະ ເບົາໂກຍ ພີ່ນ້ອງເອີຍ. ຖ້າ ລໍຖ້າກິນເຂົ້າ ສາວຕີ້ເພິ່ນ ນ້ອງສາວຕີ້ເພິ່ນກຳລັງເຮັດກິນເນາະ ພັນລະຍາຂອງເບົາຫຼ້າໄທບ້ານນອກ ພີ່ນ້ອງເນາະ. ໄປລອງຈັກໜ້ອຍຊິຮູ້ວ່າແຊບຫຼືບໍ່ແຊບ ພີ່ນ້ອງ. ໂອ້ ຕອນນີ້ອາຫານມາແລ້ວ ພີ່ນ້ອງເອີຍ. ນີ້ ແຈ່ວປາບຳ ປົ່ນຫວາຍ ປົ່ນຫວາຍ ປົ່ນປາດຸກ ປາຄໍ່ ປາດຸກເນາະ ພີ່ນ້ອງ. ນີ້ຄັບ ໝາກເຜັດເນາະ ແຈ່ວ ທີມງານເຮົາລໍກິນຢູ່ ພີ່ນ້ອງ. ຂອງ ມາຊິມຝີມືຜູ້ສາວ ລອງຊິມສີມືຂອງນ້ອງຕີ້ເພິ່ນເນາະ ສາວຕີ້. ລອງຈີບເບິ່ງນີ້ຄືຕີນ ຈີບບໍ່ໄດ້ເດີ ຈີບບໍ່ໄດ້ເດີ ພີ່ນ້ອງ. ປົ່ນ FC ແກງປາດຸກບໍ່? ປາດຸກ ປົ່ນຫຼືແກງ ແກງເນາະ ແກງປາດຸກ. ແມ່ນບໍ່? ແກງປາດຸກ ປາດຸກ ປາດຸກ ຕົ້ມປາດຸກກັບຍອດກະຖິນ ລໍກິນ ພີ່ນ້ອງເອີຍ. ຍອດກະຖິນໃສ່ ເນາະ ແກງເອົາເດ້. ນີ້ ມັນກະຢາກມືດໆນະ ມັນຄ່ຳແລ້ວ ພີ່ນ້ອງເອີຍ. ມືດແລ້ວເນາະ ກະພິບເນາະ ກະພິບ ແລ້ວມັນເປັນນ້ຳດອກ ມັນ ມາ ມາ ພີ່ນ້ອງເອີຍ. ກິນເຂົ້າແລ້ວກິນນ້ຳລ້າງມື. ເອີ ມາເດີພີ່ນ້ອງ FC ທຸກທ່ານ ກິນເຂົ້ານຳກັນເນາະ. ນີ້ແຊບໆ ແຕ່ຄົນເຮັດບໍ່ໄດ້ກິນນຳເນາະ. ນ້ອງເຕ້ຄືບໍ່ກິນ? ກິນແລ້ວບໍ່? ຄືເຜົ່າບລູຈະ ບໍ່ໃຫ້ ແຂກກິນກ່ອນ ບໍ່ໃຫ້ເມຍກິນອີກ. ແມ່ນ ເມຍອົດເຂົ້າ. ເອີ ໃຫ້ເມຍອົດເຂົ້າກໍໄດ້ເນາະ. ບໍ່ແມ່ນ ບໍ່ແມ່ນ ອັນນີ້ຄືໃຫ້ແຂກກິນກ່ອນ ແຂກມາເຮືອນມາຊານເນາະ ກໍແບ່ງໃຫ້ຢູ່ ຍັງຢູ່ໃນໝໍ້ກະ ເດີ ເຊີນແຊບເລີຍ. ແຫຼະ ຄລິບໜຶ່ງແຫຼະ. ແຊບໆ ພີ່ນ້ອງເອີຍ. ແລ້ວແຊບຢູ່ບໍ່? ແຊບຢູ່ ແຊບເນາະ. ແມ່ນ ນ້ອງສາວຂອງ ແຊບຢູ່ບໍ່? ອາຫານລາວນີ້ ລາວເຮັດແຊບ ແຊບຢູ່ບໍ່? ແຊບເນາະ. ເຮົາ ປົກກະຕິເຮົາກິນຈັ່ງຊີ້ນະ. ອໍ ເຮົາກໍເປັນຄົນລາວນະ. ອໍ ຄົນລາວກັນ ຄົນລາວ ຄົນລາວຝັ່ງໄທ. ຄົນໄທເຊື້ອສາຍລາວ. ເຮີ້ຍ ອີສານນະ ອີສານນະເປັນ ເຊື້ອສາຍ ເຊື້ອສາຍລາວເນາະ. ເຊື້ອສາຍລາວ ເຊື້ອສາຍຜູ້ໄທກໍມີ ເຊື້ອສາຍບູກໍມີນະ. ຄືຫຼວງ ຄືຢູ່ໄທນີ້ ຫຼວງ ເຊື້ອສາຍບູ ບູກັນ ຜູ້ໄທນີ້ຄືກັນເລີຍກັບຜູ້ໄທ ແບບນີ້ໄທເມືອງວັງ ຄືກັນເລີຍ. ຄືກັນ ເຮົາ ແຖວມຸກດາຫານນະ ຜູ້ໄທກໍຫຼາຍ ບູກໍຍັງຄືກັນ ບູກໍຫຼາຍ. ແມ່ນ ບູໄທເປັນບູຈາກຄຳມ່ວນ ເປັນບູຈາກຄຳມ່ວນ ທີ່ຍ້າຍໄປຢູ່ພຸ້ນ. ມາ ມາ ພີ່ນ້ອງເອີຍ ໂອ້ ຊຸມເຮົາກໍສຳນຽງຄືຍັງຈຳປາສັກ ສະຫວັນນະເຂດ ເປັນລາວສຳນຽງແບບ ສຳນຽງຈຳປາສັກ ສະຫວັນນະເຂດ ແຕ່ສຳນຽງວຽງຈັນອີກຕ່າງຫາກນະ. ເປັນລາວສຳນຽງອີກຕ່າງຫາກນະ ວຽງຈັນນະ ບໍ່ຄືທາງສະຫວັນນະເຂດກັບຈຳປາສັກນະ. ແຕກຕ່າງກັນເນາະ. ແຕກຕ່າງ ສຳນຽງອີກສຳນຽງໜຶ່ງ. ບໍ່ໄດ້ສຳນຽງແບບນີ້ນະ ຄັນສຳນຽງວຽງຈັນນະ ເຂົາອີກສຳນຽງ ຕ່າງກັນເນາະ. ຕ່າງກັນ ຕ່າງກັນ. ເຄີຍໄປຢູ່ບໍ່? ບໍ່ ແຕ່ວ່າຄຳເວົ້າຕ່າງ ແຕ່ລະທ້ອງຖິ່ນມັນຈະຕ່າງກັນເນາະ. ຕ່າງກັນ ລາວຢູ່ ແຕ່ວ່າມັນຕ່າງກັນຢູ່ ສຳນຽງຕ່າງກັນ. ເຮົາກໍຈຳປາສັກ ສະຫວັນນະເຂດນີ້ແຫຼະ. ຟັງງ່າຍຢູ່ເນາະ ເພາະວ່າເຮົາເປັນເຊື້ອສາຍທາງນີ້ເດ້ ກໍສຳນຽງດຽວກັນກັບເຮົານະ. ສຳນຽງດຽວກັນ ສຳນຽງດຽວກັນ. ຖ້າເປັນແຂວງອື່ນນີ້ງົງເລີຍ ພາສາລາວກໍໄດ້. ລາວໄຊຍະ ທີ່ຕຶກຟັງບໍ່ຢາກ ໄຊຍະ ບໍ່ຢາກຮ້ອງ. ໄຊຍະເຂົາຈະເວົ້າໄວ ໄວ ໄວ ໄວ. ເຂົາເປັນປົນກັບມົ້ງ ປົນກັບ ແມ່ນ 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 ປົນກັບຊົນເຜົ່າຢ່າງອື່ນນະ. ເຜົ່າລື ເຜົ່າມົ້ງ ເຜົ່າຫຍັງ ອັນນັ້ນນະ ເຜົ່າມົ້ງ. ຄືຢ່າງລາວຝັ່ງໄທຊຸມື້ມັນກໍປົນກັບພາສາໄທໄປ ແມ່ນໆ ເປັນ ເຄິ່ງແລ້ວນະ. ແບບອີສານເນາະ ວ່າປົນກັບລາວ ມັນກໍປົນກັບພາສາພາກກາງໄປຫຼາຍແລ້ວນະ. ເປັນພາສາລາວກັບປົນກັບພາສາ ແມ່ນ ຍົກເວັ້ນພວກທີ່ຢູ່ທີ່ຊາຍແດນ. ແຊບໆ ພີ່ນ້ອງ. ໂອ້ ປົ່ນຫວາຍບ້ານເຮົາພີ່ນ້ອງ ອາຫານບ້ານນອກບ້ານນາເຮົານີ້ລະ. ເປັນໄດໄປທາງພຸ້ນນະ? ທາງໃດ? ສາວເມືອງນອງ ໄປຫາອາຈານຄຳມັນນະ. ງາມຢູ່ ງາມຢູ່ບໍ່? ສາວງາມຫຼາຍຢູ່ບໍ່? ຫຼືວ່າ ຫຼາຍຢູ່. ມີຜູ້ຕິດໃຈຢູ່ບໍ່ ສາວເມືອງນອງ ເຜົ່າບລູ? ຕອນອາຈານໂທນະ ເຮົາປະໂທລະສັບໄວ້ໃນເຮືອນ. ບໍ່ໄດ້ເອົາໄປ ຊັ້ນເຮົາຮັບແລ້ວ. ໂທແຕ່ມາ ຢ່າມາຕະບິດ ແຕ່ເຊົ້າພຸ້ນບໍ່? ແຕ່ວ່າຄັນໂທນັດແລ້ວຊິໄປຊາຍແດນ ຢາກໂທ ຊິມາພີ້ ເວົ້າກັນ. ດອນລາບໍ່ອ່ອນ ພໍດີມາກິນເຂົ້າ ພໍດີເຫັນບ່າວໂກຍອ່ອນ ໂທຫາບ່າວໂກຍ ບ່າວໂກຍວ່າ ເອົ້າ ຢູ່ບ້ານດົງແລ້ວ ເຮົານີ້ ໂອ້ ແລ້ວ ເຮົາຢູ່ໃກ້ກັນຕິ ມາ ມາ. ມາແຕ່ສະຫວັນນະ. ຫຶ? ມາແຕ່ສະຫວັນນະ. ຍັງ ຄືວ່າເຫັນອາຈານເພິ່ນວ່າເມືອບ້ານ. ເອີ ຫາມາວານຊືນນີ້ ຍັງບໍ່ມາ ບໍ່ເຫັນເນາະ. ດຽວລາວໄປ ມາເບິ່ງແລ້ວບໍ່? ມາແຕ່ວານຊືນ. ເອີ ມາແຕ່ວານຊືນ ມາມື້ໜຶ່ງ ມື້ທີສອງ ມື້ທີສອງ. ພີ່ນ້ອງ ບ່າວໄທກໍຊິຂໍປິດຄລິບກ່ອນເນາະພີ່ນ້ອງເນາະ. ນີ້ ກິນເຂົ້າອີ່ມແລ້ວພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ.